ພິ່ນແຕ່ດົນເນາະ. ໂອ້ ເປັນບ່າວແລ້ວ ຢ້ານ ໂອ້ຍ ຢ້ານບາດນີ້. ໂອ້ ແລ່ນປົບແລ້ວພີ່ນ້ອງເອີຍ. ມາພີ້ ມາພີ້ ກິນຂະໜົມໄວ້ ມາກິນຂະໜົມ. ເອົາບໍ່ຂະໜົມ ເອົາບໍ່? ເອົາຂະໜົມບໍ່? ມາ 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 ມາ. ສະບາຍດີທາງນ້ອງອັນງາມເດີເນາະ. ໂອ້ ພີ່ນ້ອງເອີຍເນາະ ມາພໍ້ນ້ອງເພິ່ນ. ເຮັດຫຍັງຢູ່ນ້ອງ ມື້ນີ້ເຮັດຫຍັງຢູ່? ຫາກະມາແຕ່ສອນ. ເນາະ ມີອັນ ໄດ້ບໍ່ ໄດ້ກິນບໍ່ ມີແນວກິນບໍ່ມື້ນີ້? ກໍໄດ້ຢູ່. ຮະ? ໄດ້ຢູ່. ໄດ້ແຕ່ກຸ້ງ. ໂຕ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາຢ້ຽມມາຢາມຖາມຂ່າວເບິ່ງນ້ອງເພິ່ນກ່ອນມື້ນີ້ເນາະ. ນອກໃນກໍມີຄືເກົ່າ ເຮືອນຊານຂອງລາວກໍໄດ້ພີ່ນ້ອງເອີຍ ແຕ່ວ່າມັນກໍສ້ອມ ມັນກໍປຽກເບິດແຫຼະເນາະ ອັນເຮືອນເນາະ ສ້ອຍເບິດເຮືອນລາວກໍໄດ້ພີ່ນ້ອງເອີຍ. ຝົນບໍ່ພະບໍ່ໂທບໍ່ນ້ອງມື້ຄືນ? ກົວແຕ່ທາງນອກ. ມັນກໍພະແຕ່ທາງນີ້ແຫຼະເນາະ ເພາະວ່າລາວບໍ່ໄດ້ກັ້ນເດ້ທາງນີ້ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ໃສ່ແຜ່ນໃສ່ຝາ. ໂອ້ຍ ໝອນຫົວລາຍຫາງຕໍ່ເພິ່ນອາຍ ແລ້ວແລ່ນເຂົ້າໄປໃນພຸ້ນພີ່ນ້ອງເອີຍເນາະ. ບໍ່ໄດ້ກິນຂະໜົມນຳລາວບ່າວແລ້ວ. ສົມມຸດວ່າເພິ່ນຊິສ້ອມແຊມເຮັດເຮືອນໃຫ້ໃໝ່ນີ້ ເພິ່ນຊິບໍ່ໃຫ້ເຈົ້າຍ້າຍອີກບໍ່? ບໍ່ດອກ. ບໍ່ໄດ້ໃຫ້ຍ້າຍບໍ່? ເປັນຂອງຊຸມເຈົ້າເລີຍບໍ່? ໂດຍ. ລາວປະກັນແລ້ວ ລາວປະແລ້ວດິນນີ້ນະ. ອໍ ເພິ່ນປະໃຫ້ຊຸມເຈົ້າເລີຍບໍ່? ຫາກບໍ່ໄດ້ປະແນວນັ້ນແຫຼະ ເຂົາຢາກຂາຍດິນຕົງນີ້ ຂາຍບໍ່ມີຄົນຊື້ແຫຼະ ເຮົາຢູ່ນີ້ ເຂົາບໍ່ກ້າຊື້. ລາວເຫັນເຮົາຢູ່ຢູ່. ແບບອັນດິນຂອງໃຜຊະ ອັນຢູ່ນີ້? ຢູ່ບ້ານນີ້ ບ້ານອາໄລ. ດິນຂອງເພິ່ນເນາະ. ໂດຍ. ແຕ່ວ່າເພິ່ນຢາກຂາຍຢູ່ ແຕ່ວ່າບໍ່ມີໃຜກ້າຊື້ ວ່າເຈົ້າຢູ່ຢູ່ເນາະ. ໂດຍ. ພີ່ນ້ອງເອີຍ ໂອ້ ດິນຂອງເຈົ້ານີ້ ມັນຮອດໃສຮອດໃສຊະນ້ອງ ອັນດິນເພິ່ນນະເນາະ ກວ້າງບໍ່? ຫຼາຍບໍ່? ໂດຍ ດິນເພິ່ນໝົດຢູ່ນີ້. ຮອດເອົາຮອບທາງພຸ້ນ. ໂດຍ ກ່ຽວຢູ່ກ້ວຍນີ້ເຫັນບໍ່? ດິນເພິ່ນໝົດ. ອໍ ລາວກໍບໍ່ຂາຍ. ລາວຢາກຂາຍ ບໍ່ມີຄົນຊື້ນະ. ລາວບໍ່ກ້າຊື້ ຊື້ຢ້ານຢາກມີເຮືອກ ຍັງຜິດກັບເຮົານີ້ແຫຼະ ເຮົາຢູ່ນີ້. ເພາະວ່າເຈົ້າກໍຢູ່ເປັນຫຼັກເປັນແຫຼ່ງແຫຼະເນາະ. ໂດຍ. ຊິໄປຂາຍລົດ ຊິໃຫ້ມ້າງເຮືອນມ້າງຊານກໍບໍ່ໄດ້ເດ້ບັດນີ້ເນາະ. ໂດຍ ລາວບໍ່ກ້າຊື້ ບໍ່ມີໃຜກ້າຊື້ແຫຼະ. ເພິ່ນເວົ້າອັນແພງບໍ່ນ້ອງ? ເພິ່ນເວົ້າເບິດເທົ່າໃດກໍ ເພິ່ນເວົ້າ? ຮະ? 10 ລ້ານ ກັບຢູ່ພຸ້ນ ຢູ່ແກ່ນທາງພຸ້ນລະກັນ. ລົດກໍຄືວ່າມືດເລີຍເນາະ. ໜ້າເລີຍເນາະ. ໂອ້ໂຕ ພີ່ນ້ອງເອີຍເນາະ ຕັດພາບບັນຍາກາດຕອນບ່າຍແກ່ໆ ມາແວະຫາໝູ່ບ້ານເຈັດຫຼັງຄາກ່ອນບັດທີນີ້ພີ່ນ້ອງເອີຍ. ມາແຕ່ນອກບໍ່ນີ້ບໍ່? ໂອ້ ມາແຕ່ໃສເດ້? ມາແຕ່ນອກພຸ້ນບໍ່? ໂອ້ໂຫ ອັດສີ່ອັດຫ້າມາພີ່ນ້ອງເອີຍ. ລົດລາວຖືວ່າຄຸ້ມຄ່າດີ ຊື້ລົດຄັນໜຶ່ງເນາະ ຂີ່ຫົກຄົນຫ້າຄົນ. ເອົາ ພີ່ນ້ອງເອີຍ ຕັດພາບບັນຍາກາດຄ່ອຍຄ່ຳຍາມແລງເນາະ ແຜງກາຍຢູ່ບ້ານສາມຫ້າ ຫຼືວ່າບ້ານອາໄລນ້ອຍ ບ້ານຂອງນ້ອງທິງນ້ອງງາມເພິ່ນ ພີ່ນ້ອງເອີຍ. ມື້ນີ້ເນາະ ແວະມາຢ້ຽມມາຢາມເບິ່ງກ່ອນພີ່ນ້ອງເອີຍເນາະ. ມີຫຼາຍຄູ່ຫຼາຍຄົນ ຫຼືວ່າທາງແມ່ເນາະ ແມ່ວັນພີ່ນ້ອງເອີຍ ແມ່ວັນ ສິລິເພັດ ເພິ່ນມອບໝາຍໃຫ້ທາງບ່າວຈັນເນາະ ພີ່ນ້ອງເນາະ ມາຢ້ຽມມາຢາມທາງຄອບຄົວຂອງນ້ອງທິງນີ້ເດີ ວ່າຊັ້ນພີ່ນ້ອງເອີຍເນາະ. ໄປເບິ່ງສະພາບເຮືອນຊານລາວໃຫ້ແດ່ເນາະ ແມ່ວ່າຈະບູລະນະໃໝ່ໃຫ້ຢູ່ວ່າຊັ້ນພີ່ນ້ອງເອີຍ ແຕ່ເນາະ ຍັງບໍ່ແມ່ນຕອນນີ້ວ່າຊັ້ນພີ່ນ້ອງເອີຍເນາະ. ລໍຕາມຂັ້ນຕອນຢູ່ວ່າຊັ້ນພີ່ນ້ອງເອີຍ ກະລຸ້ນກັນຕໍ່ໄປເນາະພີ່ນ້ອງເນາະ ວ່າເຮືອນຊານບ້ານຊ່ອງນ້ອງເພິ່ນຊິສວຍຊິງາມໄປໜ້າບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ໂອ້ຍ ເອົາ ກ່ອນອື່ນກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ເຈີກັນຄືເກົ່າກັບບ່າວຈັນອີກແລ້ວພີ່ນ້ອງເອີຍ. ພໍ້ກັນມື້ນີ້ບ່າວຈັນພາພີ່ພານ້ອງແວະເຂົ້າມາເບິ່ງເຮືອນຊານລາວກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດ ຟ້າຮົ່ວຝົນພະຢູ່ບໍ່ພີ່ນ້ອງເອີຍເນາະ. ກໍຄືຊິປຽກເປ້ຍເບິດແລ້ວ ເຮືອນນ້ອງທິງກໍໄດ້ເນາະ. ສະພາບບ້ານຊ່ອງ ໂອ້ ໄກ່ລາວກໍຫຼາຍແທ້ນີ້ພີ່ນ້ອງເອີຍເນາະ. ຂໍເມືອຕົ້ມກິນຈັກໂຕໄດ້ເປັນຫຍັງອັນນີ້ເຮີ. ຍຸບໆຢູ່ບໍ່? ໂອ້ ລາວແບ່ງໄປໃຫ້ຕູ້ພໍ່ນຳບໍ່? ໂອ້ ແຜ່ລູກ ອອກແມ່ແຜ່ລູກເດ້ເນາະ. ໂອ້ ທາງນັ້ນກໍໄດ້ພີ່ນ້ອງເອີຍເນາະ. ນ້ອງທິງເພິ່ນເອົາໃຫ້ພໍ່ລ້ຽງນຳວ່າຊັ້ນເນາະ ອອກແມ່ແຜ່ລູກໄປແລ້ວວ່າຊັ້ນ. ແຕ່ວ່າລາວຈຸຄົນຟືນຄົນໄຟຢູ່ຕະລ່າງມື້ນີ້ພີ່ນ້ອງເອີຍ ກຸ້ມໆຢູ່ເນາະ. ໂອ້ຍ ໃສແຫຼະ ນ້ອງອັນ ອີຫຍັງກໍ ນ້ອງມີໂຊກເພິ່ນຢູ່ເຮືອນຢູ່ບໍ່ນີ້ເນາະ? ໃຫຍ່ເປັນບ່າວແລ້ວບໍ່ນີ້ພີ່ນ້ອງເອີຍ? ສ່ຳໝ້ອຍສ່ຳໝີ່ມື້ນີ້ເນາະ. ຢູ່ກັນຄົບຢູ່ບໍ່ ທາງນ້ອງທິງ ນ້ອງງາມ ນ້ອງມີໂຊກເພິ່ນເນາະ? ໄປພີ່ນ້ອງເອີຍເນາະ. ໂອ້ ເຫັນແຕ່ນ້ອງອັນມີໂຊກເພິ່ນດິບປະລໍ ດິບປະລໍຢູ່ເນາະ. ຂໍຂຶ້ນເຮືອນນີ້ເດີ ຂຶ້ນເຮືອນຂຶ້ນຊານແດ່ພີ່ນ້ອງເອີຍເນາະ. ເປັນບ່າວແລ້ວບັກໃຫຍ່ເນາະ. ໃສໆໆ ອອກມາໃຫ້ປ້າໃຫ້ລຸງເບິ່ງແດ່ລູກຫຼ້າ. ໂອ້ຍ ໃສລະ ດີຢູ່ໃນເບິດລະບາດນີ້ພີ່ນ້ອງເອີຍ. ເນາະ ມາ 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 ພີ່ນ້ອງເອີຍ. ໂອ້ຍ ບໍ່ໄດ້ມາຢ້ຽມມາຢາມນ້ອງເພິ່ນແຕ່ດົນເນາະ. ໂອ້ ເປັນບ່າວແລ້ວ ຢ້ານ ໂອ້ຍ ຢ້ານບາດນີ້. ປຶບ ໂອ້ ແລ່ນປົບແລ້ວພີ່ນ້ອງເອີຍ. ມາພີ້ ມາພີ້ ກິນຂະໜົມໄວ້ ມາກິນຂະໜົມ. ເອົາບໍ່ຂະໜົມ ເອົາບໍ່? ເອົາຂະໜົມບໍ່? ມາ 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 ມາ. ສະບາຍດີທາງນ້ອງອັນງາມເດີເນາະ. ໂອ້ ພີ່ນ້ອງເອີຍເນາະ ມາພໍ້ນ້ອງເພິ່ນ. ເຮັດຫຍັງຢູ່ນ້ອງ ມື້ນີ້ເຮັດຫຍັງຢູ່? ຫາກະມາແຕ່ສອນ. ເນາະ ມີອັນ ໄດ້ບໍ່ ໄດ້ກິນບໍ່ ມີແນວກິນບໍ່ມື້ນີ້? ກໍໄດ້ຢູ່. ຮະ? ໄດ້ຢູ່. ໄດ້ແຕ່ກຸ້ງ. ໂຕ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາຢ້ຽມມາຢາມຖາມຂ່າວເບິ່ງນ້ອງເພິ່ນກ່ອນມື້ນີ້ເນາະ. ນອກໃນກໍມີຄືເກົ່າ ເຮືອນຊານຂອງລາວກໍໄດ້ພີ່ນ້ອງເອີຍ ແຕ່ວ່າມັນກໍສ້ອມ ມັນກໍປຽກເບິດແຫຼະເນາະ ອັນເຮືອນເນາະ ສ້ອຍເບິດເຮືອນລາວກໍໄດ້ພີ່ນ້ອງເອີຍ. ຝົນບໍ່ພະບໍ່ໂທບໍ່ນ້ອງມື້ຄືນ? ກົວແຕ່ທາງນອກ. ມັນກໍພະແຕ່ທາງນີ້ແຫຼະເນາະ ເພາະວ່າລາວບໍ່ໄດ້ກັ້ນເດ້ທາງນີ້ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ໃສ່ແຜ່ນໃສ່ຝາ. ໂອ້ຍ ໝອນ ຫົວລາຍຫາງຕໍ່ເພິ່ນອາຍແລ້ວແລ່ນເຂົ້າໄປໃນພຸ້ນພີ່ນ້ອງເອີຍເນາະ. ບໍ່ໄດ້ກິນຂະໜົມນຳລາວບ່າວແລ້ວ ບໍ່ອອກມານີ້ເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະທາງບ່າວຈັນເຂົ້າມາຢ້ຽມມາຢາມເນາະ ກະພໍດີມີທາງແມ່ເພິ່ນເນາະ. ເອົາ ອັນໜີບໄມໃສ່ເຈົ້າແດ່. ນ້ອງທິງໄປໃສແຫຼະ? ແລ້ວໄປຂີ້ແລ້ວເວົ້ານະ. ເອົ້າ ໄປຊວນເພິ່ນ. ໂດຍ ເອົາ ພີ່ນ້ອງເອີຍເນາະ ກະຢາກມາທັກມາຖາມເບິ່ງ ອັນເລື່ອງດິນນີ້ນະນ້ອງ ດິນຂອງນ້ອງນີ້ນະເນາະ. ສົມມຸດວ່າເພິ່ນຊິສ້ອມແຊມເຮັດເຮືອນໃຫ້ໃໝ່ນີ້ ເພິ່ນຊິບໍ່ໃຫ້ເຈົ້າຍ້າຍອີກບໍ່? ບໍ່ດອກ. ບໍ່ໄດ້ໃຫ້ຍ້າຍບໍ່? ເປັນຂອງຊຸມເຈົ້າເລີຍບໍ່? ໂດຍ ລາວປະກັນແລ້ວ ລາວປະແລ້ວດິນນີ້ນະ. ອໍ ເພິ່ນປະໃຫ້ຊຸມເຈົ້າເລີຍບໍ່? ລາວບໍ່ໄດ້ປະແນວນັ້ນແຫຼະ ເຂົາຢາກຂາຍດິນຕົງນີ້ ຂາຍບໍ່ມີຄົນຊື້ແຫຼະ ເຮົາຢູ່ນີ້ ເຂົາບໍ່ກ້າຊື້. ລາວເຫັນເຮົາຢູ່ຢູ່. ແບບອັນດິນຂອງໃຜຊະ ອັນຢູ່ນີ້? ຢູ່ບ້ານນີ້ ບ້ານອາໄລ. ດິນຂອງເພິ່ນເນາະ. ໂດຍ. ແຕ່ວ່າເພິ່ນຢາກຂາຍຢູ່ ແຕ່ວ່າບໍ່ມີໃຜກ້າຊື້ ວ່າເຈົ້າຢູ່ຢູ່ເນາະ. ໂດຍ. ພີ່ນ້ອງເອີຍ ໂອ້ ດິນຂອງເຈົ້ານີ້ ມັນຮອດໃສຮອດໃສຊະນ້ອງ ອັນດິນເພິ່ນນະເນາະ ກວ້າງບໍ່? ຫຼາຍບໍ່? ໂດຍ ດິນເພິ່ນໝົດຢູ່ນີ້. ຮອດອອກຮອດທາງພຸ້ນ. ໂດຍ ຢູ່ກ້ວຍນີ້ເຫັນບໍ່? ດິນເພິ່ນໝົດ. ອໍ ລາວກໍບໍ່ຂາຍ. ລາວຢາກຂາຍ ບໍ່ມີຄົນຊື້ນະ. ລາວບໍ່ກ້າຊື້ ຊື້ຢ້ານຢາກມີເຮືອກ ຍັງຜິດກັບເຮົານີ້ແຫຼະ ເຮົາຢູ່ນີ້. ເພາະວ່າເຈົ້າກໍຢູ່ເປັນຫຼັກເປັນແຫຼ່ງແຫຼະເນາະ. ໂດຍ. ຊິໄປຂາຍລົດ ຊິໃຫ້ມ້າງເຮືອນມ້າງຊານກໍບໍ່ໄດ້ເດ້ບັດນີ້ເນາະ. ໂດຍ ລາວບໍ່ກ້າຊື້ ບໍ່ມີໃຜກ້າຊື້ແຫຼະ. ເພິ່ນເວົ້າອັນແພງບໍ່ນ້ອງ? ເພິ່ນເວົ້າເບິດເທົ່າໃດກໍ ເພິ່ນເວົ້າ ຮະ? 10 ລ້ານ ກັບຢູ່ພຸ້ນ ຢູ່ແກ່ນທາງພຸ້ນລະກັນ. ອັນແຕ່ທາງເຂົ້າມາພີ້ ຮອດພີ້ແລ້ວກໍກ່ຽວພຸ້ນເລີຍບໍ່? ໂດຍ. ກວ້າງຮອມສ່ຳໃດເດ້ນີ້ພີ່ນ້ອງເອີຍເນາະ. ນັ້ນແຫຼະເນາະ ອັນທາງແມ່ວັນເພິ່ນຢາກໃຫ້ມາທັກມາຖາມແບບນີ້ແຫຼະນ້ອງເອີຍເນາະ. ໂອ້ ສະແດງວ່າບໍ່ແມ່ນດິນຂອງເຈົ້າຊັ້ນເນາະ. ແມ່ນ. ເອົາ ເຈົ້າຊິຢູ່ໄດ້ຮອດມື້ໃດຊັ້ນເນາະ? ວັນດີຄືນດີເພິ່ນມີຄົນຊື້ແລ້ວ ເຈົ້າຊິບໍ່ໄດ້ໄປທາງອື່ນບໍ່? ລາວບໍ່ກ້າຊື້ດອກ. ຮະ? ລາວບໍ່ກ້າຊື້ ເຮົາຢູ່ນີ້ ລາວຊື້ກໍຜິດນຳເຮົາ. ເອີຍເນາະ ພີ່ນ້ອງເອີຍ ເອີ. ບໍ່ມີໃຜກ້າຊື້ ຫຼາຍຄົນໄດ້ຖາມ. ໂອ້ ເຮັດຈັ່ງໃດລະຊະ ພີ່ນ້ອງເອີຍເນາະ. ມັນເປັນດິນຂອງອັນອີກເຈົ້າໜຶ່ງ ເພິ່ນຢູ່ທາງບ້ານໜຶ່ງພຸ້ນເນາະ. ໂດຍ. ໂອ້ 10 ລ້ານ. 10 ລ້ານ. ລາວບອກ 10 ລ້ານບໍ່? ໂດຍ. ອ້າວ ຊະພີ່ນ້ອງເອີຍ ເຈົ້າຄືບໍ່ຊື້ເອົາເອງໂລດຊະເນາະ? ບໍ່ມີເງິນ. ຊື້ເອົາເປັນຂອງເຈົ້າເອງໂລດເປັນຫຍັງ? ບໍ່ມີເງິນນັ້ນແຫຼະ ຍາກເທົ່ານັ້ນແຫຼະ. ຊື້ແລ້ວມັນຈັ່ງບໍ່ມີຜູ້ໃດມາຍາດບາດນີ້ ພີ່ນ້ອງເອີຍ. 10 ລ້ານເອົາໃຫ້ເພິ່ນແລ້ວກໍເປັນຂອງເຈົ້າເລີຍເນາະ. ລອງຖາມເບິ່ງເພິ່ນຄັກຢູ່ຫັ້ນນ້ອງ ມັນກວ້າງສ່ຳໃດເພິ່ນຢາກຂາຍຫັ້ນນະເນາະ ຮອດໃສຮອດໃສ ພີ່ນ້ອງເອີຍ. ລອງຖາມເບິ່ງເພິ່ນຄັກແນ່ຢູ່ເນາະ. ບໍ່ມີເງິນຖາມກໍບໍ່ໄດ້ແຫຼະ ຄັນມີເງິນໃຄແນ່ຖາມ. ເອົາ ຖາມເບິ່ງ ຖາມເບິ່ງຈັກເທື່ອ ຈັກເທື່ອບັດ ຫ້ວຍ ມື້ນອນມື້ແລງຖືກເລກຖືກເບີເດ້. ແຕ່ເກົ່າກໍຜິດກັນແລ້ວນະ ຜິດກັນກັບດິນຂ້ອຍ ຕອນນັ້ນຂ້ອຍເຮັດມັນຕົ້ນນີ້. ແຕ່ວ່າແນວນີ້ ຈະເຮັດກ້ອນດິນນີ້ ຈະໃຫ້ຂ້ອຍປີລະລ້ານ ໄດ້ 10 ລ້ານແລ້ວຂ້ອຍໃຫ້ເຈົ້າເລີຍດິນນີ້. ແລ້ວຂ້ອຍກໍເຮັດ ເຮັດບາດນັ້ນເຂົາມີຄົນຈະຊື້ໃຫ້ເທື່ອໜຶ່ງເລີຍ 10 ລ້ານນັ້ນ ແລ້ວເຂົາກໍຂາຍໃຫ້ຜູ້ອື່ນອີກ. ເຮົາບໍ່ໄດ້ໃຫ້ເລີຍ ເຂົາເງິນເຮົາປະແລ້ວ. ຜິດກັນແລ້ວຕອນນັ້ນ. ຜິດກັນແລ້ວຕອນນີ້ເນາະ. ໂດຍ. ຕາຍຄັກບາດນີ້ພີ່ນ້ອງເອີຍ. ລ່າສຸດນີ້ວ່າຈະຂາຍບ່ອນນີ້ຢູ່ ແຕ່ວ່າບໍ່ມີໃຜກ້າຊື້ເນາະ. ໂດຍ. ຢ້ານຜິດກັບເຈົ້າອີກເນາະ. ໂດຍ. ອ້າຍ ພີ່ນ້ອງເອີຍ ມັນຊິເປັນອັນໝ່ອງເດັດຂາດກັນໄດ້ຢູ່ບໍ່ລະບາດນີ້ຊິເນາະ. ວັນດີຄືນດີມີຜູ້ມາຊື້ມາຫຍັງໄລ່ໃຫ້ເຈົ້າອອກ ເຈົ້າກໍຊິໄດ້ມ້າງໄດ້ສະເຮືອນເນາະ. ໂດຍ. ອ້າຍ ເນາະ. ລາວບໍ່ກ້າຄືກັນແຫຼະ ເປັນດິນລັດນະ. ເປັນດິນລັດບໍ່? ບໍ່ໄດ້ແມ່ນດິນສ່ວນບຸກຄົນບໍ່? ໂດຍ ລາວບໍ່ໄດ້ມີ ບໍ່ໄດ້ມີໃບທີ່ດິນ. ບໍ່ໄດ້ມີໃບທີ່ດິນ. ໂດຍ. ເນາະ. ລາວກໍວ່າຄືດິນລາວກໍຢູ່ແຕ່ເກົ່ານະ. ແບບວ່າໝາຍເອົາ ໝາຍໃນປາກໃນຄໍເຮົາຊື່ໆເນາະ. ໂດຍ ລາວກໍເຮັດສວນນະ. ແບບນັ້ນຊື່ໆ. ແຕ່ວ່າເປັນດິນຂອງລັດເນາະ. ໂດຍ. ໂອ້ຍ ຈັ່ງພໍຈັ່ງບໍ່ມີໃຜກ້າຊື້ແລ້ວຊັ້ນເນາະ. ຄັນລາວມີທີ່ດິນ ໃຜກໍກ້ານະ. ໄດ້ໃບທີ່ດິນ ເນາະ. ອັນນີ້ມັນບໍ່ມີໃບຂອບທອງ ບໍ່ມີໃບທີ່ດິນເນາະ. ໂດຍ. ກໍເລີຍບໍ່ມີໃຜກ້າຊື້ແລ້ວຊັ້ນພີ່ນ້ອງເອີຍ. ມັນເປັນແບບນັ້ນເນາະນ້ອງເນາະ. ໂດຍ. ແຕ່ວ່າຢູ່ນີ້ຢູ່ໄດ້ເນາະ. ໄດ້ຢູ່. ຊະພີ່ນ້ອງເອີຍ ເຮັດຈັ່ງໃດ? ເຂົ້ານ້ຳຊ້ຳປາເດ້ນ້ອງ ຍັງມີຢູ່ມີກິນຢູ່ບໍ່? ໂດຍ. ຍັງພໍໄດ້ຊື້ເອົານີ້ເດ້ເນາະ. ໂດຍ. ເອົ້າ ດີເລີຍແຫຼະໝໍນ້ອຍເພິ່ນ ພີ່ນ້ອງເອີຍເນາະ. ເຫັນກັນແຕ່ນ້ອຍພຸ້ນ ວ່ານານໆທີເຂົ້າມາຫາເພິ່ນ ເພິ່ນຢ້ານບາດນີ້ເນາະ. ໂດຍ. ຢ້ານແລ້ວພີ່ນ້ອງເອີຍ. ໄກ່ກາເຈົ້າບໍ່ຢູ່ຕະລ່າງແຊວໆນະແມ່ນບໍ່? ໂດຍ. ປາໂຕ ເປັນອອກແມ່ແຜ່ລູກຢູ່ເດ້ຊັ້ນພີ່ນ້ອງເອີຍເນາະ. ເອົາ ສະຫຼຸບງ່າຍໆ ດິນແຖວບ້ານເຈົ້າແຖວນີ້ນີ້ ແບບວ່າຢູ່ຕະຫຼອດອັນຊີບນີ້ໄດ້ເນາະ. ໂດຍ. ແຕ່ວ່າຊິຄ້າຊິຂາຍໃຫ້ຜູ້ອື່ນຜູ້ໄກນີ້ບໍ່ໄດ້ແຫຼະ. ໂດຍ. ມັນບໍ່ມີໃບຂອບທອງເນາະ. ບໍ່ມີໃບຕາດິນວ່າຊັ້ນຊະ. ອ້າວ ພີ່ນ້ອງເອີຍ ທາງຕູ້ແມ່ເພິ່ນກໍບໍ່ກ້າຊື້ຄືກັນແລ້ວ ຄັນແບບນີ້ຊະເນາະ ພີ່ນ້ອງເນາະ. ເອີຍ ເອົາ ພີ່ນ້ອງເອີຍ ເອົາ ຈັ່ງໃດ ອັນບ່າວທິງມາແລ້ວ ໃຫ້ເພິ່ນຍ່າງລົງມາທາງລຸ່ມຕະລ່າງນີ້ເດີ ໜ້ອຍໜຶ່ງເດີ. ໂດຍ. ພີ່ນ້ອງເອີຍເນາະ ທາງບ່າວຈັນລົງໄປເລາະເບິ່ງສະພາບອາກາດກ່ອນແປັບໜຶ່ງ ພີ່ນ້ອງເອີຍເນາະ. ເອົາໄມຄືນມາກ່ອນນ້ອງໜ້າເນາະ ດຽວຈັ່ງພາລູກອຸ້ມລົງມາຕະລ່າງພີ້ເດີ. ໂດຍ. ມາ ດຽວລະບ່າວຊິເອົາອັນມາມ່າໃຫ້ ພໍໄດ້ຕົ້ມກິນເນາະ ພີ່ນ້ອງເນາະ. ມາຢ້ຽມມາຢາມ ໂອ້ຍ ໝາກຫຸ່ງເພິ່ນກໍຫ່ຽວແຫຼະ ພີ່ນ້ອງ ຈົນແງນບໍ່ເທິງບາດນີ້ເນາະ. ມັນຊິເບິດອັນຊົ່ວເພິ່ນແລ້ວເດ້ນີ້ ພີ່ນ້ອງເອີຍ. ໂອ້ຍ ພານ້ອງຕິງລົງມາພີ້ເດີ ອັນເພິ່ນລົງມາພີ້ກ່ອນ. ພີ້ທາງຕູ້ພໍ່ເພິ່ນ ພີ່ນ້ອງເອີຍ ທາງນີ້ ນ້ອງທີ່ວ່າສ່ຳກັນກັບອັນວ່າ ນ້ອງອັນມີໂຊກກໍໃຫຍ່ໄດ້ເນາະ. ເຈົ້າ. ແມ່ນບໍ່ ຜູ້ນັ້ນບໍ່? ໂອ້ ດຸແລລ້ຽງ ວ່າກະ ຄອກໄກ່ລາວເຮັດຄັກອີ່ຫຼີນີ້ ຄອກໄກ່ລາວເນາະ. ໂອ້ ນັ້ນແຫຼະ. ອອກແມ່ແຜ່ລູກແຕກຫຍາບໆຢູ່ໄກ່ກາ ພີ່ນ້ອງເອີຍເນາະ. ໃຫ້ໄດ້ຫຼາຍເຕີບແລ້ວ. ເນາະ ເອົາ ພີ່ນ້ອງເອີຍ ທີ່ທາງນ້ອງງາມເພິ່ນກໍ ໂອ້ຍເນາະ ມີຊີ້ນມີໜັງບາດນີ້ ພີ່ນ້ອງເອີຍເນາະ ກະງົດງາມເນາະ. ແຕ່ວ່າຍັງບໍ່ທັນໄດ້ເອົາລູກເພີ່ມບໍ່ນ້ອງ? ຍັງເນາະ ຍັງບໍ່ມີບໍ່? ໂດຍ ບໍ່ແມ່ນຈົນ ບໍ່ແມ່ນຊິກະແລ້ງແລ້ວບໍ່ຈັກ ພີ່ນ້ອງເອີຍເນາະ. ກິນຢາຄຸມຫຼາຍແລ້ວ ກະແລ້ງແລ້ວບາດນີ້ ບໍ່ມີລູກແລ້ວບາດນີ້. ໄດ້ລູກຜູ້ດຽວນີ້ກໍພໍແລ້ວເນາະ. ບໍ່ເອົາຫຼາຍກໍຢ່າ ຜູ້ດຽວນີ້ກໍໄດ້ແລ້ວ ພໍໃຫ້ເພິ່ນເອົາເມຍມາລ້ຽງແມ່ເນາະ. ໂດຍ ຢາກຊິຮົກໆແດ່ເຮືອນຊານນ້ອງເພິ່ນກໍໄດ້ ເພາະວ່າຊ່ວງນີ້ເຮັດວຽກເນາະນ້ອງເນາະ. ເຮັດວຽກຫຍັງ? ເຈົ້າເຮັດວຽກຫຍັງແຕ່ລະມື້? ປູກມັນຕົ້ນ ເຮັດວຽກຈີນ ຍັງບໍ່ໄດ້ເງິນ. ຈີນຍັງບໍ່ໃຫ້. ຈີນຍັງບໍ່ໃຫ້. ເອົ້າ ເພິ່ນຄືບໍ່ໃຫ້? ຢ້ານໝູ່ແລ້ວໝົດໝູ່ກ່ອນ. ອໍ ແບບວ່າເປັນແລ້ວທົ່ວເບິດກ່ອນເພິ່ນຈັ່ງຈ່າຍຊີ້ບໍ່? ໂດຍ ໃສ່ ບັກຫຳ ມີໂຊກບໍ່? ມີໂຊກ. ມາພີ້ ມາພີ້ ປິ່ນມາຫາກັນກວ່າເຮີ້ຍ. ໂອ້ຍ ແລ້ວສັດ ແລ້ວແບບນີ້ ບໍ່ເວົ້ານຳກັນເລີຍ ໝໍນີ້ລືມກັນແລ້ວເນາະ. ເນາະ ເຮືອນຄົງເຮືອນຄົວນ້ອງເພິ່ນກໍບໍ່ມີຄືເກົ່າເນາະນ້ອງເນາະ. ຈຸຢູ່ຕາລ່າງຄືເກົ່າ. ນ້ອງທິງເພິ່ນບໍ່ໄດ້ຫາອັນນັ້ນບໍ່? ບໍ່ໄດ້ຫາອັນອີ່ຫຍັງ? ຕຸນ. ຕຸນ ມີບໍ່? ບໍ່ມີແລ້ວ ມັນເບິດແລ້ວ. ໂດຍ ເດືອນ 6 ເພິ່ນມີ. ເປັນຫຍັງເນາະ. ອັນວ່າດິນອັນທີ່ວ່າເພິ່ນວ່າຢາກຂາຍນີ້ ຮອດໃສນ້ອງ? ລອງຊີ້ເບິ່ງຢູ່. ຮອດລະຮົ້ວພຸ້ນ. ໂດຍ ຢູ່ນີ້ແມ່ນເນາະ ໂຕນີ້ ພີ້ກໍແມ່ນເບິດເລີຍ. ໂດຍ ຢູ່ນີ້ ໂຕນີ້ແຫຼະ ຂານີ້ແຫຼະ. 10 ລ້ານເພິ່ນວ່າເນາະ. ແຕ່ວ່າບໍ່ມີໃຜກ້າຊື້ແລ້ວ ມັນບໍ່ມີໃບຕາດິນເນາະ. ມາຊີ້ມານັ້ນຊື່ໆ ເຮັດຈັ່ງໃດບັດຢູ່ແລ້ວບາດນີ້ ນ້ອງເພິ່ນກໍຢູ່ແລ້ວ. ແຕ່ວ່າເພິ່ນກໍບໍ່ໄດ້ເວົ້າຈັ່ງໃດບໍ່? ບໍ່. ຢູ່ໄດ້ຢູ່ເນາະ. ໂດຍ ໄຄຢູ່ດອກຊະແບບນະ ຢ້ານວ່າວັນດີຄືນດີແລ້ວເພິ່ນມາໄລ່ເຈົ້າອອກໄປແລ້ວ ແລ້ວໆ ພີ່ນ້ອງເອີຍເນາະ. ບໍ່ກ້າຄືກັນ. ພີ່ນ້ອງ ມັນຢາກຮົກໆແດ່. ອັນນີ້ກໍໄດ້ແຕ່ທໍ່ຊື່ໆເນາະ ຍັງບໍ່ໄດ້ເອົາລົງບໍ່? ບໍ່. ຄືບໍ່ພາກັນເອົາລົງເທາະ? ມັນຍັງບໍ່ຄົບເຄື່ອງເລີຍ. ບໍ່ຄົບກໍເອົາອັນນີ້ລົງໄປໄວ້ກ່ອນເນາະ. ເພິ່ນມາຢາຍໃຫ້ໄດ້ແຕ່ອັນ ໄດ້ແຕ່ນີ້ເນາະ. ໂອ້ ນີ້ກໍມັນແຕກແລ້ວ ອັນນັ້ນບໍ່ກ້າລຸກນຳ ຢ້ານມັນເດັກນ້ອຍໄປຫຼິ້ນ ນັ້ນສະຫຼຸໄປ. ພວກເຂົາເຮັດເຂົາທຽບນະ. ເປັນອັນນີ້ຄອກໄກ່ນ້ອງເພິ່ນເນາະ ແຕ່ກ່ອນມີອັນອ້ອມອີ່ຫຍັງໄວ້ຢູ່ ແຕ່ວ່າຕອນນີ້ນ້ອງເພິ່ນມ້າງ ເພາະວ່າໄກ່ມັນຄຸ້ນແຫຼະເນາະ ມັນຄຸ້ນເຮືອນຄຸ້ນຊານແຫຼະ. ບໍ່ເປັນຫຍັງແຫຼະວ່າຊັ້ນຊະ ພີ່ນ້ອງເອີຍ. ເອີຍ ໂທ້ເນາະ ເອົາ ມາຢ້ຽມມາຢາມຖາມຂ່າວເບິ່ງເພິ່ນກ່ອນ ພີ່ນ້ອງເອີຍເນາະ. ມື້ນີ້ກະໃຫຍ່ຊິຊ່ຳແມ່ແຫຼະເນາະ. ດຽວມາຫາ ດຽວຫາປ້າລຸງແດ່ໄວ້ ມາສະບາຍດີປ້າລຸງກ່ອນໄວ້. ໄດ້ໄກ່ ໄດ້ໄກ່ມາ ອ່ະ ໄກ່ ໄດ້ໄກ່ ໄດ້ໄກ່. ແລ້ວບາດນີ້ພີ່ນ້ອງເອີຍເນາະ ແລ້ວຊາດ ເອີຍ ພີ່ນ້ອງເອີຍ. ມາ ມາ ມາຊັ້ນເນາະ ມາເອົາ ມາເອົາ ອັນ ເອົາໝີ່ປະ ໄປເອົາໝີ່ ໄປເອົາໝີ່ມາກິນ. ໝີ່ລະບ່າວປະໄວ້ຂ້າງຫຼັງລົດ ມັນຝົນຕົກພີ່ນ້ອງເອີຍ ຝົນຕົກ ຝົນຕົກແລ້ວມັນ ອັນນັ້ນມັນປຽກເບິດເນາະ. ກະທິງລີ້ລະ ລີ້ຫຍັງລະ? ລາວຢ້ານລະ ກະທິງເປັນຫຍັງ? ລາວຢ້ານເຈົ້າລະ. ຮຶບ ປາໂທ້ ພີ່ນ້ອງເອີຍ ເນາະ. ໂຮງສີນີ້ຍັງໃຊ້ໄດ້ຄືເກົ່າຢູ່ບໍ່ເນາະ? ໂອ້ ຍັງໄດ້ສີຢູ່ເນາະ ແຕ່ສ່ວນຫຼາຍເຂົ້າບໍ່ມີເນາະ ພໍໄດ້ແຕ່ສີເລັກໆນ້ອຍໆຊື່ໆ ພີ່ນ້ອງເອີຍ. ມາ ມາ ມາຊະ ມາ ອັນ ດຽວວ່າຈັນຊິຢາຍໝີ່ໃຫ້ພວກເພິ່ນກ່ອນເນາະ. ໃຫ້ທາງເຄີຍຫຼ້າເພິ່ນຈັບກ້ອງໃຫ້ກ່ອນ ພີ່ນ້ອງເອີຍ. ຮຶບ ອ້າວ ເນາະ ມາເດີ ມາເດີ ມາພີ້ ມາເອົາໝີ່ ມາເອົາໝີ່ ປັນກັນ ປັນກັນ ມາໄວ. ປ້ອນຢູ່ໃນ ປ້ອນຢູ່ໃນ. ວ່າຈັ່ງໃດອາຈູ ເອີຍ ບໍ່ແມ່ນ ອາຈູນີ້ເມືອເຮືອນເນາະ ແມ່ນບໍ່? ຈູດົງ ຈູນີ້ເມືອ ພໍ່ຈະໄດ້ມາເນາະ. ເບິ່ງໆ ພີ່ນ້ອງເອີຍ ສອງ ສີ່ ສະບາຍດີເອື້ອຍຄົນງາມ. ງາມເດ້ເພິ່ນຢູ່ນີ້ ພີ່ນ້ອງເອີຍເນາະ ໜ້າແດງປ່ອຍລອຍຢູ່. ອ້າວ ນີ້ປັນກັນເມືອກິນເດີເອື້ອຍເດີ. ມາແມ່. ໂອ້ຍ ເອີ້ນມາເອົາຂອງຍາກແທ້ເນາະ. ເອົາລະເຈົ້າ ປັນກັນ ປັນກັນ ມາເດີ ມາພໍ່ ມາພີ້ ມາພີ້. ເອົາໝີ່ມາຢາຍໃຫ້ເພິ່ນກ່ອນ ເພາະວ່າລັງມັນເປື່ອຍ ຝົນຕົກເບິດຄືນມື້ຄືນນີ້ເນາະ ຕົກດີເດ້ ຝົນກໍໄດ້ ພີ່ນ້ອງເອີຍ. ເອົາ ເອື້ອຍສຽງແຫບມະຫາສະເໜ່ ປັນກັນເດີ. ປັນກັນ ປັນກັນ. ເອື້ອຍ ເອົາ ພີ່ນ້ອງເອີຍ ເອົາ ໃຫ້ສ່ຳກັນຢູ່ບໍ່ບາດນີ້ ພີ່ນ້ອງ ຜູ້ສາມຜູ້ສີ່ ເອົາພໍ່ ເອົາ ປັນກັນເມືອຕົ້ມກິນເດີ. ໃສລະ ເບິດລະບໍ່ບາດນີ້ ພີ່ນ້ອງເອີຍເນາະ ເບິດເລີຍ ໃຫ້ນ້ອງງາມເບິດເດ້ນີ້ເນາະ. ເອົາ ນ້ອງງາມອຸ້ມເອົາເບິດນີ້ເຈົ້າ ເອົາ ໂອ້ຍ ມັນເປື້ອນແທ້ນີ້ ພີ່ນ້ອງ. ເອົາໝີ່ມາຕົ້ມກິນເດີ ມື້ແລງເດີ. ເບິ່ງຂະໜົມໃຫ້ນີ້ກ່ອນ ທຸຈ້າກ່ອນ. ຂອບໃຈ ຂອບໃຈກ່ອນ ຂອບໃຈເດີ. ເປັນບໍ່? ແລ້ວ ພີ່ນ້ອງເນາະ ເຫັນແຕ່ເພິ່ນຍັງຢູ່ທ້ອງພຸ້ນເນາະ ອັນນີ້ເນາະ ຍັງນ້ອຍໆ ໂຈ້ໃຫຍ່ແລ້ວ ພີ່ນ້ອງເອີຍ ຂີ້ອາຍແລ້ວບາດນີ້ເນາະ. ອ່ອນແກ້ວ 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 ອ່ອນແກ້ວໄວ້ ອ່ອນແກ້ວ ຂອບໃຈຢູ່. ລູກຫຼ້າ ນີ້ເອົາ ບໍ່ຂອບໃຈກໍໄດ້ ເອົາ ນັ້ນກໍຄືນ້ອງທິງຄັກແນ່ ພີ່ນ້ອງເອີຍເນາະ ນ້ຳລາຍເຫີຍຍືດ ວ້າຍ ໝໍນີ້. ເອົາ ເລື່ອງເຮືອນເລື່ອງຊານ ດຽວຊິເຂົ້າມາຫາເຈົ້າໃໝ່ເດີ ເນາະ. ແຕ່ວ່າຢາກໃຫ້ມັນເດັດຂາດນີ້ແຫຼະ ພີ່ນ້ອງເອີຍເນາະ. ຈັກຊິເປັນຂອງລາວ ຈັກຊິເປັນຂອງຜູ້ໃດເນາະ ເຫັນວ່າ ເພິ່ນລາວຊິຊື້ໃຫ້ ຂ້ອຍຊິຖາມລາວ ຖາມເບິ່ງ 10 ລ້ານເນາະ ເຈົ້າຂອງທີ່ເບິດເລີຍແຫຼະແຖວນີ້ຕິ. ພີ່ນ້ອງເອີຍ 10 ລ້ານ ໂດຍ 10 ລ້ານກະປະມານ 10,000 ກວ່າບາດເນາະ ພີ່ນ້ອງເນາະ ປະມານ 15,000 16,000 ປະມານນັ້ນແຫຼະ 10 ລ້ານກີບ ເພາະວ່າ 6 ລ້ານນີ້ 10,000 ກໍປະມານ 15,000 16,000 ເນາະ 16,000 16,000 ກວ່າໆ. ອ້າຍ ພີ່ນ້ອງເອີຍ ເອົາເມືອຕົ້ມອັນຂອງຢູ່ຂອງກິນໃຫ້ລູກຊະຊັ້ນ ດຽວຊິເຂົ້າມາຫາໃໝ່ເດີນ້ອງເດີ. ເອົາເນາະ ບໍ່ໄດ້ມາຢ້ຽມມາຢາມເພິ່ນແຕ່ດົນແຫຼະ ຈົນໃຫຍ່ເນາະ ເນາະ ເພິ່ນກໍໄດ້ ພີ່ນ້ອງເອີຍ. ເອົາເນາະ ກະວ່າຊິມາແຈ້ງຂ່າວ ຂ່າວດີ ລາວກະຍັງບໍ່ພ້ອມແຈ້ງດອກ ພີ່ນ້ອງເອີຍ ເພາະວ່າແມ່ເພິ່ນກະຍັງບໍ່ທັນໄດ້ພ້ອມຕອນນີ້ເນາະ. ຄືທາງແມ່ວັນເພິ່ນວ່າຢາກວາງທາບທາມໄວ້ກ່ອນເນາະ ວ່າອະນາຄົດນະ ອະນາຄົດກະຊິສ້ອມແຊມເຮືອນຊານໃຫ້ນ້ອງເພິ່ນໃໝ່ເນາະ ໃສ່ແຜ່ນໃສ່ຝາໃຫ້ໃໝ່ວ່າຊັ້ນຊະ ພີ່ນ້ອງເອີຍ. ແຕ່ວ່າມາມື້ນີ້ເພິ່ນວ່າ ນ້ອງເພິ່ນວ່າ ທາງເຈົ້າຂອງດິນເນາະ ແຕ່ກ່ອນວ່າໃຫ້ລາວຢູ່ ວ່າຊັ້ນ ໃຫ້ຢູ່ຕະຫຼອດນີ້ແຫຼະ ແຕ່ວ່າດຽວນີ້ເພາະວ່າຢາກໄດ້ ຢາກຂາຍ ແລະທີ່ນີ້ຜູ້ທີ່ຈະມາຊື້ກໍບໍ່ກ້າຊື້ ເພາະວ່າມັນມີເຮືອນລາວໜຶ່ງ ສອງເນາະ ປຸກຢູ່ໃນຫັ້ນ ແລ້ວກະຢ້ານຜິດກັນວ່າຊັ້ນຊະ. ແລ້ວກະຮູ້ສຶກວ່າທາງເຈົ້າຂອງດິນເພິ່ນກະບໍ່ໄດ້ມີຫຼັກຖານອີ່ຫຍັງຫັ້ນນະ ພີ່ນ້ອງເອີຍ ບໍ່ໄດ້ມີໃບຕາລົງຕາດິນອີ່ຫຍັງວ່າຊັ້ນເນາະ. ກະເຄີຍແບບວ່າເຮົາໄປເຮັດຮົ້ວເຮັດສວນໄວ້ ແລ້ວໝາຍເອົາຊື່ໆນະ ແຕ່ກີ້ນະເນາະ. ຊິປະມານນັ້ນວ່າຊັ້ນ ພີ່ນ້ອງ. ຈັກຊິເຮັດຈັ່ງໃດ ບາດນີ້ຊິບອກແມ່ເພິ່ນແນວໃດເດ້ ພີ່ນ້ອງເອີຍເນາະ. ຊິບອກແມ່ໃຫ້ເພິ່ນສ້ອມແຊມເຮືອນໃຫ້ລາວ ຫຼືວ່າຊິຊື້ທີ່ຊື້ດິນໃຫ້ລາວເນາະ ບາດນີ້ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍເບິ່ງຊົມກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ກໍມາທັກມາຖາມເລື່ອງລາວເບິ່ງກ່ອນ ຊິໄປຖາມທາງຫຼັງໄມເບິ່ງເພີ່ມເຕີມອີກກ່ອນເນາະ ເລື່ອງລາວມັນເປັນຈັ່ງໃດ ພີ່ນ້ອງເອີຍ. ກະຕິດຕາມເບິ່ງຊົມນຳກັນອີກເນາະ ພີ່ນ້ອງເນາະ ຄລິບໜ້າ. ຄລິບນີ້ມາທັກທາຍສະບາຍດີທາງນ້ອງງາມເນາະ. ຖືວ່ານ້ອງງາມກໍຖືວ່າງາມສົມຊື່ແລ້ວ ຕອນນີ້ ພີ່ນ້ອງເອີຍເນາະ. ແຕ່ກ່ອນ ໂອ້ຍ ນ້ອງເພິ່ນຈ່ອຍຜອມແຫ້ງ ເລືອດຂາດຢາງ ພີ່ນ້ອງເອີຍ. ຕອນນີ້ ໂອ້ ອ້ວນພີນີນຳເນາະ ໜ້າເບັງປຸຍລຸຍ ພີ່ນ້ອງເອີຍເນາະ. ເອົາ ໂອເຄ ຄລິບນີ້ລາກ່ອນພີ່ນ້ອງເນາະ ເຈີກັນໃໝ່ຄລິບໜ້າ. ທັກຖາມເບິ່ງໃຫ້ແນ່ຊັດກວ່ານີ້ກ່ອນ ດຽວຊິແຈ້ງແມ່ເພິ່ນໄປອີກທີໜຶ່ງເນາະ. ເອົາ ຄລິບນີ້ຂອບມຸກຂອບໃຈຫຼາຍໆ ຂອບບຸນຂອບຄຸນເບິດສູ່ຄູ່ສູ່ຄົນເດີ ທີ່ແນະນຳໃຫ້ບ່າວຈັນເຂົ້າວຽກ ເຂົ້າຢ້ຽມເຂົ້າຢາມເນາະ. ເອົາ ໄປແລ້ວພີ່ນ້ອງ ສະບາຍດີ. ຮະ? ບັກຫຸ່ງສຸກ.